ຢາກເປີດຢູທູບ. ເປີດຢູທູບ. ໂດຍ. ເປີດຟັງເພງນີ້ບໍ່? ຢາກເປີດຊ່ອງຢູທູບແບບຫາລາຍໄດ້ຄືນ້ອງພູວົງ. ຢາກເຮັດຊ່ອງຢູທູບບໍ່? ໂດຍ. ໂຍ ຄິດວ່າເປີດຢູທູບ ເປີດຫຍັງ ເປີດຟັງເພງບໍ່? ຢາກສ້າງຊ່ອງຢູທູບຊິບໍ່ ວັນທອງ? ໂດຍ. ໂອ້ ຢາກເຮັດເປັນສອງຊ່ອງ. ໂດຍ. ບາດນີ້ຫັ້ນພູວົງຊ່ອງໜຶ່ງ. ໂດຍ. ເຈົ້າກໍຊ່ອງໜຶ່ງ. ໂດຍ. ໂອ້ ໂທລະສັບເຈົ້າອັນທີ່ໃຊ້ປັດຈຸບັນນີ້ບໍ່? ໂດຍ. ກໍໄດ້ນ້ອງເອີຍ ຢາກເຮັດກໍເຮັດຫັ້ນນະ. ໂດຍ. ຢາກໃຫ້ຕັ້ງຊ່ອງຕັ້ງຫຍັງຊິບໍ່? ໂດຍ. ໂອ້ ກໍເຫັນດີນ້ອງເອີຍ ຄັນວ່າຢາກເປີດສອງຊ່ອງກັນເນາະ ເອື້ອຍແຫຼມເນາະ. ມັນກໍຊິລາຍໄດ້ສອງທາງນ້ອງເອີຍ. ໂດຍ. ອັນຜົວຊ່ອງໜຶ່ງ ເມຍຊ່ອງໜຶ່ງ ກໍເຮັດຄວບຄູ່ກັນໄປ. ຖາມອ້າຍ ຖາມກະເປັນຄວາມຄິດທີ່ວ່າດີ. ໂດຍ. ທີ່ວ່ານ້ອງກໍອີ່ຫຍັງກໍໄດ້ ທີ່ວ່າມັນມີລາຍໄດ້ ນ້ອງເອີຍ ກໍເຮັດໂລດ. ກາບທັກທາຍສະບາຍດີ ສະບາຍດີແມ່ປ້າພໍ່ລຸງເນາະ FC ທີ່ຮັກແພງ ບ່າວພາມີເດີ ພີ່ນ້ອງເອີຍເນາະ ສູ່ຄູ່ສູ່ຄົນ ສູ່ໝ່ອງສູ່ບ່ອນ ພີ່ນ້ອງເອີຍເນາະ. ທັກທາຍສະບາຍດີ ພໍດີເຮົາມາຈາກເບິ່ງຊ່າງ ພີ່ນ້ອງເອີຍ ເຮັດເຮືອນບ່າວພາມີເນາະ. ເອົາ ບັດນີ້ກໍເຂົ້າມາຫານ້ອງສາວ ພີ່ນ້ອງເອີຍ ກັບນ້ອງຊາຍ ນ້ອງວັນກັບນ້ອງວົງ ຊື່ກໍຈັ່ງແມ່ນມ່ວນເນາະ. ໂດຍ ສະບາຍດີ. ຂ້ອຍລົດຖ້າເຈົ້າວ່າໄປຊື້ສະຫວ່ານນະ ລົດມິດຈິລີຢູ່. ໂດຍ ເຈັກໜ້ອຍຈັກກ່ອນ. ໂດຍ. ຂ້ອຍຊິແລ່ນທໍ່ຂຶ້ນກ່ອນຢູ່. ໂອ້. ມາເຮົາກໍເຮັດໂຕຫ້ອງນ້ຳເດີ. ໂດຍ ສະບາຍດີລະ. ຖ່າຍແລ້ວບໍ່ຄລິບຫະ? ໂດຍ ແລ່ນທໍ່ຫ້ອງນ້ຳ. ໂອ້ ແລ່ນມາແຕ່ພຸ້ນແຫຼະ. ໄປຊື້ມາແລ້ວບໍ່ນ້ອງວັນ? ໂດຍ. ດຽວພານ້ອງໄປເບິ່ງກ່ອນພີ່ນ້ອງເອີຍ. ປ້າ ຄືບໍ່ມານ້ຳກ່ອນພູວົງ? ອ້າຍກໍເບິ່ງຊ່າງລົດນ້ອງເອີຍ ເບິ່ງຊ່າງເພິ່ນເຮັດອັນນັ້ນ. ໂດຍ. ກໍເລີຍວ່າອັນ ເຮົາກໍຍ່າງມາ. ມັນເຊິ່ງກັນຢູ່ບໍ່? ໂດຍ ເຊິ່ງກັນ ມີແຕ່ປັບເອົາໜ້ອຍໜຶ່ງ. ພໍດີວ່າສັ່ງເຄື່ອງມາໃຫ້ພໍ່ກັບແມ່ພີ່ນ້ອງເອີຍ. ໂດຍ. ໂດຍ. ນີ້ກໍຍັງຄັນມ້ຽນຊ້ຳວ່າຕອນແລງຈັ່ງຊີ້. ໂອ້ ຈັກໜ້ອຍເຮົາຈັ່ງມ້ຽນກໍໄດ້. ໂດຍ ນ້ອງເອີຍ. ວ່າຊິເອົາມາມ້ຽນທາງຂ້າງເບື້ອງນີ້ເດ້. ໂດຍ ແມ່ນແຫຼະ ເອົາໄວ້ໃນນີ້ກໍໄດ້. ໃຊ້ບິນຫັ້ນລະ. ບິນໂຕນີ້ບໍ່? ແມ່ນ. ໂດຍ. ເອົາມາ ໂຕນີ້ແຫຼະ. ໂດຍ. ສັ່ງໃຫ້ພໍ່ກັບແມ່ພີ່ນ້ອງເອີຍ ສັ່ງເຄື່ອງຂອງໃຫ້ແມ່ບິ້ງກັບພໍ່ເພັດເນາະ. ລູກສັ່ງມາເລີຍເດີແມ່ເອີຍ ຄືພໍ່ກັບແມ່ບອກເນາະ. ສອງ ສີ່ ຫົກ ແປດ 10 ເພາະວ່າຊ່າງເລົາເພິ່ນພີ່ນ້ອງເອີຍ ເພິ່ນຊິເລີ່ມງານວ່າວັນພຸດນີ້ແຫຼະພີ່ນ້ອງ. ໃຫ້ເພິ່ນເລີຍສັ່ງເຄື່ອງຂອງມາ ອັນໃດທີ່ຊື້ໄດ້ກໍຊື້ມາກ່ອນເພິ່ນວ່າເນາະ. ໂດຍ ພີ່ນ້ອງເອີຍ ສັ່ງເຄື່ອງມາໃຫ້ພໍ່ກັບແມ່ເນາະ. ນີ້ແຫຼະ ມີປູນແດງເນາະ. ໂດຍ. ປູນແດງ ແລ້ວກະເຫຼັກເນາະ ວັນທອງເນາະ. ເຫຼັກ ໂດຍ 10 ເຫຼັກ 10 ນີ້ 20 ເສັ້ນແມ່ນບໍ່? ແມ່ນ. ເຕັມ ເຫຼັກເຕັມເລີຍພີ່ນ້ອງເອີຍ. ກໍມີເຫຼັກຫົກ ແລ້ວກະລວດ ຕະປູ ແລ້ວກະເຫຼັກບູລອງເນາະ. ໂດຍ. ນີ້ແຫຼະພີ່ນ້ອງເອີຍ ບິນຖ່າຍໃຫ້ພໍ່ກັບແມ່ເບິ່ງ ຕົກຢູ່ 3,258,000 ເນາະ. ໂດຍ ໂຕນັ້ນເດ້ສະລະ? ໂຕນີ້ແມ່ນບິນໂຕໄປຊື້ທໍ່ມາ. ບິນໄປຊື້ທໍ່. ໂດຍ. 1,316,000. ໂດຍ. ໂອ້ ໄປສັ່ງເອົາໃນບັນທາດນີ້ ອັນນີ້ເນາະ ອັນນີ້ ໂດຍ ເອົາມາສົ່ງພີ່ນ້ອງເອີຍ. ເພາະວ່າເຫຼັກ 10 ນີ້ ເຮົາເອົາເຫຼັກ 10 ມັນກະລື່ນກັນບໍ່ຫຼາຍເນາະ ວັນທອງເນາະ. ໂດຍ. ກໍເລີຍວ່າເອົາໂຕເຫຼັກ 10 ເຕັມເລີຍພີ່ນ້ອງເອີຍເນາະ. ນີ້ ເພາະວ່າມັນກໍລື່ນກັນນຳ 10 20 ພັນໜຶ່ງເນາະ. ໂດຍ. ໂດຍ. ອັນນີ້ເສັ້ນໜຶ່ງ 80 ພັນເນາະ ວັນທອງ. ແມ່ນ. ໂຕໃຫຍ່ ແລ້ວກໍອັນນີ້ເຫຼັກຫົກພີ່ນ້ອງ ທີ່ວ່າເພິ່ນເຮັດປອກເຮົາແມ່ນບໍ່? ແມ່ນ ເຫຼັກຫົກ ໂດຍ ໂຕເຮົາຂຸດປອກ. ເອົາ ຖືວ່າຈັກໜ່ອຍເຮົາຈັ່ງເອົາໄວ້ຂ້າງໆເຮືອນກໍໄດ້ ເພາະວ່ານ້ອງວັນກັບນ້ອງວົງພີ່ນ້ອງເອີຍ ເພິ່ນນອນເຝົ້າ. ໂດຍ. ມື້ນີ້ແມ່ຕູ້ເພິ່ນ ບໍ່ໄດ້ມາ ໄປໂບດເນາະ. ໂດຍ. ມາຄຣິສຕຽນພີ່ນ້ອງເອີຍ ເພິ່ນໄປຊຸມນຸມບໍ່ ເພິ່ນເອີ້ນນະເນາະ. ໂດຍ. ໃຫ້ນ້ອງເພິ່ນເຮັດວຽກກ່ອນພີ່ນ້ອງເອີຍ. ຄັນບໍ່ທັນມື້ນີ້ກໍມື້ອື່ນກໍໄດ້ນ້ອງເອີຍ ເຮົາໄປແຕ່ເຊົ້າກໍໄດ້. ໂດຍ ໂດຍ. ນີ້ ຜູ້ວົງເພິ່ນ. ດຽວນີ້ເກັ່ງໄດ໋ເນາະ ດຽວນີ້ເນາະ ນ້ອງພູວົງນີ້ ຮູ້ຈັກເຮັດຊ່ອຍສາມີ. ເປັນເມຍທີ່ດີບໍ່ ວັນທອງ? ໂດຍ. ຕ້ອງເຮັດຊ່ອຍສາມີ ເປັນພັນລະຍາທີ່ດີ. ຊິເຈາະບ່ອນໃດນີ້ຫາວັນ? ມັນຊິເຈາະແຖວສົ້ນເບື້ອງ. ໂອ້. ນີ້ເຖາະ. ແລ້ວກໍຍັງທໍ່ເນາະຫຼານເນາະ ທໍ່ອັນ ບໍ່ແລ້ວເນາະ ເຮົາແລ່ນຂຶ້ນໄປ ແລ່ນຂຶ້ນເດີ. ໂດຍ ເຮົາຊື້ມາ. ມີຕູ້ກໍຊິໃຊ້ສະດວກສະບາຍ. ເບິດແລ້ວບໍ່ ສຽມຊິຂຸດຊ່ອຍ? ຍັງແຕ່ສອງອັນນະ. ຢູ່ໃສ? ຮະ ນີ້ກັບຕົວນີ້. ເອີ ຂຸດໂລດຊະ. ໂດຍ ເພາະວ່າມັນຈະໃກ້ຊິແລ້ວແລ້ວຍັງ. ໂດຍ. ເຈາະ. ແລ່ນທໍ່ແລ້ວກໍຖົມໄວ້ບໍ? ໂດຍ. ຄັກເນາະ ໄອເດຍເຈົ້າເນາະ. ເວລາເຮົາເຍາະຫັ້ນເຍາະນີ້ມາ ມັນກໍຈັ່ງບໍ່ຖືກທໍ່. ແມ່ນ. ທໍ່ມັນຢູ່ລຸ່ມ. ຖືວ່າເຮັດແບບຊີ້ກໍເຫິງເຕີບແລ້ວບໍ່ ວັນທອງ? ແບບວ່າເລີ່ມເຮັດວຽກກໍ່ສົງກໍ່ສ້າງນີ້ເຫິງເຕີບແລ້ວບໍ່? ໂດຍ ກໍເຫິງ. ໄດ້ຍິນເຈົ້າເວົ້າວ່າແຕ່ພໍ່ຍັງບໍ? ໂດຍ ແຕ່ພໍ່ຍັງຈົນພໍ່ລາວເສຍ. ມີອາຊີບຕິດໂຕເນາະ. ໂດຍ. ເພາະວ່າມັນບໍ່ມີສະຫວ່ານເຈາະ ພີ່ນ້ອງເອີຍ. ແລ້ວນ້ອງວັນວ່າຊິໄປຊື້ບໍ? ໂດຍ. ບໍ່ມີເຈາະອັນນີ້ເດ້ນີ້ ເຈາະຜະໜັງອັນນີ້ເນາະ. ອ້າຍວັນ ນ້ອງພູວົງນີ້ສິດສອນວຽກງານໃຫ້ເມຍແລ້ວເນາະ. ປຶກສາກັນຢູ່ບໍ່ນ້ອງ ກາງຄືນເມືອເລີຍ ບໍ່? ເລື່ອງວາງແຜນຊີວິດບໍ່? ໂດຍ. ໂອ້. ໂຍ. ຕະກີ້ບໍ່ທັນມີຜົວນີ້ ຄ່ຳມາແລ້ວອາບນ້ຳນອນແມ່ນບໍ່? ນີ້ກໍຕ້ອງວາງແຜນອະນາຄົດບໍ່ ວັນທອງ? ໂດຍ. ເອີ. ຄລິບຫຍັງກໍຖ່າຍລົງໂລດເດີນ້ອງເດີ. ໂດຍ. ຄັນນ້ອງບໍ່ລົງຄລິບ ໂອ້ ຜູ້ໃຫຍ່ກໍຖາມຫາຢູ່. ເພາະວ່າຊ່າງລາວວ່າເລີ່ມງານວັນພຸດ ວັນທອງເອີຍ. ເພາະເພິ່ນໃຫ້ສັ່ງເຄື່ອງມາໄວ້. ເຊິ່ງກັນຢູ່ບໍ່ເນາະ? ເຊິ່ງຢູ່ບໍ່ເນາະ? ໄດ້ຢູ່ ເພາະວ່າເຮົາເອົາ ບັດເຮົາທໍ່ລົງຈະຄ່ອຍເສາະໃສ່ເອົາ. ໂດຍ. ຖ້າມັນເຊິ່ງ. ເບິ່ງອ້າຍຊິຂຸດນີ້ ເຮົາກໍຢາກມີສ່ວນຮ່ວມ ພີ່ນ້ອງເອີຍ. ແຂງຢູ່ເນາະ. ຂອງເຮົາປາກນ້ອຍຢູ່ບໍ່ຈັກເນາະ. ເບິ່ງຈຳໄປຈັ່ງ. ແຂງອັນນີ້ລໍ. ຂຸດລົງເລິກບໍ່? ບໍ່ເລິກປານໃດ. ໄປແຫຼະ. ໄດ້ບໍ່ສ່ຳນີ້? ຄົນລະລ່ອງແລ້ວບໍ່ຈັກແຫຼະ. ປ້າ ຊິແຫຼະພີ່ນ້ອງເອີຍ ແມ່ເລື່ອງລາວເວົ້າວ່າ ລູກເອີຍ ວ່າ ທ່ຽວດິນແມ່ຕູ້ຄຳຫັ້ນ ຄັນຍາມຝົນຕົກແຮງຫັ້ນ ມັນແຂງລູກເອີຍ ເພິ່ນວ່າ. ບໍ່ແມ່ນ ຄັນມັນອ່ອນ ແຕ່ວ່າຖ້າຍາມແລ້ງແບບຊີ້ນະ ມັນແຂງລາວວ່າ. ແມ່ນຄວາມແມ່ເພິ່ນວ່າອີ່ຫຼີໃດ໋. ຂຸດນະຈົນເຈັບຮອດອັນນະພຸ້ນ. ບັດຂຸດລົງໄປຊິເລິກໆ ອ່ອນເນາະ. ແມ່ນ. ກິນກັບຫຍັງເຂົ້າແຕ່ລະມື້ຫະ ມື້ນີ້ຫະ? ເອົາໄປຊື້ແນວມັນ ເຮັດສວນງາມແລ້ງ ອັນນີ້ກໍໄປຊື້ແນວກິນເພິ່ນເຮັດແລ້ວ. ສອງໜ້ອຍ ເປັນຫຍັງເນາະ ຂອງເຈົ້າຫຼືອ້າຍ? ຂອງເຮົານີ້ແຫຼະ. ເປັນນຳດິນແຂງ ຫຼືເປັນນຳສຽມເບົາ? ເປັນນຳດິນ. ເປັນນຳດິນ ເປັນນຳສຽມ. ເປັນນຳດິນ ສຽມກໍເຂົ້າຢູ່ໄດ໋. ຂອງສຽມຄືກັນເນາະ. ຮະ? ນີ້ຄືງູ. ໂອ້ ໄດ້ຢູ່ສ່ຳ. ປ້າ ຫົວແຂນມັນທອງເອີຍ. ເປັນຫຍັງ? ເປັນຫວັດ. ເປັນຫວັດ. ເປັນ I love you. ອ້າຍບໍ່ຮູ້ ອ້າຍນະ love you ແຕ່ອ້າຍນີ້ບໍ່ຮູ້ວ່າມັນແປວ່າຫຍັງ. ເອົ້າ ແປວ່າຫຍັງລະ? ແປວ່າອ້າຍ. I love you ມັນແປວ່າຫຍັງລະ? ເປັນຫຍັງໄປຮູ້ຢູ່. ຮະ? ແປວ່າຂ້ອຍ. ແປວ່າຂ້ອຍຮັກ ແມ່ນບໍ່? ຂ້ອຍກໍຮັກເຈົ້າຄືກັນ. ຊິແລະຮຽນກາຍພີ່ນ້ອງເອີຍເນາະ. ຈັກແມ່ນຈັກ ແປວ່າຂ້ອຍຮັກ ແປວ່າເຈົ້າຮັກ. ຈັກແມ່ນຈັກບໍ່ເນາະ ບໍ່ແມ່ນກໍອາຍເພິ່ນ ໃຫ້ເພິ່ນໄປຢູ່ເມືອງນອກເມືອງນາພຸ້ນ. ຂ້ອຍກໍຊິເຮັດສວນຜັກເດ້ ຂ້ອຍກໍ ວັນທອງເອີຍ. ຢູ່ນີ້ບໍ່? ເອີ. ມື້ໃດລະຈະຊິເຮັດ? ໜ້ອຍກໍເຮັດໄດ້ ຄ່ຳຈັກໜ້ອຍນີ້. ແຈ້ງຢູ່ບໍ່ວັນວົງ? ເອົາ ຫຍັບມາເຈົ້າ. ອ່ະ ສຽມ ໃຫ້ກວ່າງູກິນຂຽດ ລອງເພິ່ນກໍໄດ້. ເອົາ ສູ້ໆ ຄູ່ຊີວິດ. ຝາກເປັນກຳລັງໃຈໃຫ້ນ້ອງວົງກັບນ້ອງວັນນີ້ເດີພີ່ນ້ອງເດີເນາະ ສອງຜົວເມຍສູ້ຊີວິດ. ກະເດັນ. ຊິຕໍ່ແທງນ້ຳແມ່ຕຸກຄຳ. ໂອ້ຍ ເຢີ ໃຈເຢັນໆ ພຸ້ນນະ ບໍ່ໄກແມ່. ໄດ້ແລ້ວບໍ່ນ້ອງ? ແບບຊີ້ແຫຼະ ອ້າຍກໍຄິດວ່າຊິເຮັດຫັ້ນນະ. ຮະ? ວ່າແບບຊີ້ແຫຼະ ຂ້ອຍຊິເຮັດນະ. ໂດຍ ແລ້ວມັນຈະງານ ພໍມັນຈະບໍ່ຄ່ອຍແຕກ. ໂດຍ. ມັນຢູ່ໃນພື້ນດິນ. ໃຜນໍ? ເອີຍ ອ້າຍ ເທວນ້ອຍ. ປ້າ ຊົງຜົມເປ້ແທ້ເນາະ. ສະບາຍດີເດີແຫຼມ. ສະບາຍດີປ້າລຸງກ່ອນລູກຫຼ້າ. ສະບາຍດີກ່ອນ. ໂດຍ ໂດຍ ແມ່ນ້ອງຊາຍວັນທອງເພິ່ນມາເດີນກອກນ້ຳກອກໃນ. ທໍ່ຄັກຊ້ຳເນາະ. ນ້ອງວັນທອງເພິ່ນຊິຕໍ່ທໍ່ພີ່ນ້ອງເອີຍ. ຈັກວ່າໄກໂພດເນາະວັນທອງ. ນີ້ບໍ່? ພໍດີ ມັດເອົາບໍ່? ໂດຍ ເຮົາມັດໃສ່ໄມ້ຕົວດຸງ. ໂດຍ ໂດຍ. ເອົາມືເລີຍບໍ່? ໂດຍ ມັນບໍ່ມີອັນ. ຂີ້ໄງ່ມາ. ໂອ້ຍ. ປາໄວ້ຫັ້ນ. ຖືວ່າມີອາຊີບຕິດໂຕກະດີແລ້ວນ້ອງເອີຍ. ໂດຍ. ເຮັດຫຍັງກໍພໍເຮັດໄດ້ເນາະ. ໂດຍ. ຄືວ່າແຫຼະ ພອນສະຫວັນໃຜມັນພີ່ນ້ອງເອີຍ. ຄົນລະແບບ. ກອກໂຕວ່າຊິຕໍ່ອອກຢູ່ຫວ່າງນີ້ ເຮົາຊື້ໃສ່ນີ້ເລີຍບໍ່ອ້າຍ? ແຕ່ວ່າກອກຊິຕໍ່ປະໄວ້ໃສ່ຢູ່ທາງໜ້າ. ໂອ້ ໃສ່ທາງໜ້າ. ໂດຍ ເຮັດປິດເປີດຢູ່ແຖວນີ້ກໍໄດ້ນ້ອງເອີຍ. ໂດຍ. ເພາະວ່າຈັ່ງໃດເພິ່ນກໍອາບຢູ່ຫ້ອງນ້ຳຄືເກົ່າຫັ້ນນະ ແບບຄັນເຮົາຢາກໃຊ້ທາງນອກເນາະ. ແມ່ນ. ເປັ່ງເອົາຫົດຫັ້ນຫົດນີ້ຫັ້ນນະ. ເຮົາຊື້ວາງນີ້ໂລດເນາະ. ໂດຍ ຖ້າອະນາຄົດເຮົາຢາກປ່ຽນກໍໄດ້ບໍ່? ໂດຍ ປ່ຽນກໍໄດ້ຄືກັນ. ເອົາຄືຕັດ ເອົາ ເພິ່ນຊິໃສ່ຂໍ້ງໍເດ້ຕໍ່ຫັ້ນບໍ່? ແມ່ນ. ຢູ່ຫັ້ນນະອ່ອນຄັກເນາະຫຼ້າເນາະ. ໂດຍ ເຮັດງ່າຍເກີນ. ເອົາ ບໍ່ໃຫ້ເຮັດວຽກ ໄປຍ່າງໄປເບິ່ງບະ ໄປເບິ່ງ ໄປເບິ່ງພະຍານາກ. ໄດ້ບໍ່ວັນທອງ? ໄດ້. ເອົາທໍ່ໂຮງຮຽນມາກໍເດີ ເດຽວເດີ ເອົາເລີຍ ດອກອື່ນບໍ່ຊິຊື້. ຮຽນໄປວ່າມັນເຮັດມັນຈື່ນີ້ ມັນຈື່ຢູ່ ແຕ່ວ່າມັນ ມັນຍັງຕື້ນ ບ່ອນເລິກບ່ອນຕື້ນຫັ້ນນະ. ມັນບໍ່ຮ້ອນບໍ່ວັນທອງ? ເອີ ເປັນສີເຢັນໆ. ເອົາກວາດຂຶ້ນໂລດ. ໂຕ ອນນີ້ເພິ່ນກໍແລ່ນທໍ່ພີ່ນ້ອງເອີຍເນາະ. ແມ່ນ. ແຫຼມນ້ອຍກໍມາຊ່ອຍຂຸດຂຸມ. ກວາດກ່ອນກໍໄດ້. ງານຖະໜັດບໍ່ແຫຼມ? ເດີໆ. ປາ ຂອງປາ. ຜົນງານຂອງນ້ອງຊາຍພີ່ນ້ອງ ນ້ອງຊາຍນ້ອງສາວ. ຮຽນເຮັດກໍ່ສ້າງແຕ່ນ້ອຍໆ ພຸ້ນລາວວ່າກັບພໍ່. ປ້າ ຕູ້ຄຳນີ້ເນາະ ຫຼານຊາຍ ຫຼານເຂີຍ ແລ່ນທໍ່ນ້ຳໃຫ້ສະດວກສະບາຍຄັກເນາະ ວັນທອງ. ໂດຍ. ໂດຍ. ອ້າວ ນ້ອງເອີຍ ຝາກແດ່ເນາະ ແນວໃດມັນຈົບງາມ ແມ່ຕູ້ສະດວກສະບາຍ. ບາງທ່ານເພິ່ນກໍວ່າ ຄືເຮັດສູງ ແມ່ຕູ້ຄຳ ແຕ່ເພິ່ນຊິຂຶ້ນແນວໃດເພິ່ນວ່າ. ໂອ້ໂຫ ແລ່ນທໍ່ລົງມາ. ໂດຍ. ແລ້ວກໍແລ່ນທໍ່ພີ່ນ້ອງເອີຍ ເຂົ້າຫ້ອງນ້ຳຫ້ອງໃນສະດວກສະບາຍ. ແໜ້ນ ໂອ້ ແໜ້ນຄັກເນາະນ້ອງເນາະ. ໂດຍ ມັນຈະສະບາຍ ບັດແມ່ຕູ້ລາວມາເປີດມາກະຈັ່ງບໍ່ຕີງບໍ່ອັນ. ໂດຍ. ມື້ນີ້ເຮົາເປັນທ່ານຜູ້ຊົມເບິ່ງນ້ອງຊາຍພີ່ນ້ອງ ເຮົາເຮັດ ເຮົາອັນຂຽນບໍ່ເປັນເນາະ ປາພາມີນີ້ໂຕໃດບໍ່ເປັນກໍວ່າບໍ່ເປັນໄດ໋ພີ່ນ້ອງເອີຍ. ໄດ້ບໍ່? ໄດ້. ໄດ້ບໍ່? ໂດຍ. ໃຜວະຄືເກັ່ງແທ້? ແມ່ຕູ້ຄຳນີ້ເປີດເອົາແລ້ວເນາະ ແມ່ຕູ້ຄຳເນາະ. ໂດຍ. ວ່າເວລາໃສ່ລາວເປີດຕົກກອກຕົວນີ້ ກະໃຫ້ລາວປິດຕົວນີ້. ໂອ້. ແລ້ວກໍເປີດໃສ່ຕົວນີ້ໄດ້. ໂດຍ. ເວລາລາວຊໍ້ໃສ່ຕົວນີ້ ລາວຕົວນີ້ໄວ້ ແລ້ວກໍມາໄຂຕົວນີ້ ແລ້ວກໍ ໂດຍ ເປີດຂຶ້ນແທງຕໍ່. ແລ້ວອັນບໍ່ຕົວນີ້ຫະ? ໂດຍ. ຍັງແຕ່ແລ່ນໄປນະ ແລ້ວກໍຂຶ້ນເທິງ. ເອົາ ພີ່ນ້ອງເອີຍເນາະ ເພິ່ນກຳລັງແລ່ນທໍ່. ແລ້ວ ແລ້ວບາດນີ້ເນາະ. ແລ້ວກໍຕໍ່ໃຫຍ່ໄປເລີຍ. ອັນນັ້ນອ້າຍ ເຮົາຢາກມາຂໍຄຳແນະນຳນຳເຈົ້າ. ເອົາ ຄຳແນະນຳ ຄຳແນະນຳແນວໃດບາດນີ້? ນ້ອງວ່າຢາກເປີດຢູທູບ. ຮະ? ວ່າຢາກເປີດຢູທູບ. ເປີດຢູທູບ? ໂດຍ. ເປີດຟັງເພງນີ້ບໍ່? ຢາກເປີດຊ່ອງຢູທູບແບບຫາລາຍໄດ້ຄືນ້ອງພູວົງ. ໂອ້ ຢາກເຮັດຊ່ອງຢູທູບບໍ່? ໂດຍ. ໂຍ ຄິດວ່າເປີດຢູທູບ ເປີດຫຍັງ ເປີດຟັງເພງບໍ່? ຢາກສ້າງຊ່ອງຢູທູບຊິບໍ່ ວັນທອງ? ໂດຍ. ໂອ້ ຢາກເຮັດເປັນສອງຊ່ອງ. ໂດຍ. ບາດນີ້ຫັ້ນພູວົງຊ່ອງໜຶ່ງ. ໂດຍ. ເຈົ້າກໍຊ່ອງໜຶ່ງ. ໂດຍ. ໂອ້ ໂທລະສັບເຈົ້າອັນທີ່ໃຊ້ປັດຈຸບັນນີ້ບໍ່? ໂດຍ. ກໍໄດ້ນ້ອງເອີຍ ຢາກເຮັດກໍເຮັດຫັ້ນນະ. ໂດຍ. ຢາກໃຫ້ຕັ້ງຊ່ອງຕັ້ງຫຍັງຊີ້ບໍ່? ໂດຍ. ໂອ້ ກໍເຫັນດີນ້ອງເອີຍ ຄັນວ່າຢາກເປີດສອງຊ່ອງກັນເນາະ ເອື້ອຍແຫຼມເນາະ. ມັນກໍຊິລາຍໄດ້ສອງທາງນ້ອງເອີຍ. ໂດຍ. ອັນຜົວຊ່ອງໜຶ່ງ ເມຍຊ່ອງໜຶ່ງ ກໍເຮັດຄວບຄູ່ກັນໄປ. ໂດຍ. ກໍດີຄືກັນເນາະ ພູວົງເນາະ. ໂດຍ. ເປັນແນວຄິດທີ່ວ່າດີພີ່ນ້ອງເອີຍ ທີ່ວ່ານ້ອງເພິ່ນວ່າຢາກເຮັດຢູທູບກໍໄດ້. ສົມມຸດວ່າພູວົງເຮັດຄລິບເຮັດກິນ ນ້ອງກໍເຮັດຄລິບເຮັດວຽກ. ໂດຍ. ກໍຄວບຄູ່ກັນໄປເນາະ ສາວແຫຼມ. 2 ເດືອນ 3 ເດືອນຈັ່ງໄດ້ກໍຢ່າ. ຈື່ເມວຢູ່ບໍ່? ລະຫັດເມວອີ່ຫຍັງຫະ? ໂດຍ. ໂອ້ ຈື່. ແຕ່ວ່າພໍອັນຕັ້ງໄດ້ຢູ່ຢູທູບ ແຕ່ວ່າຖ້າວ່າໂຕມັນຜ່ານແລ້ວເນາະ ເອື້ອຍແຫຼມ ເລີຍໃຫ້ຈານລາວເຮັດໃຫ້. ໂດຍ. ຢູທູບນະ ໃຜສ້າງກໍໄດ້ເນາະ ເອື້ອຍແຫຼມ. ພຽງແຕ່ວ່າບັດທີ່ວ່າມັນໄດ້ເງິນແລ້ວຫັ້ນ ປະກອບຂໍ້ມູນນະ ແມ່ນອາຈານລາວ ບ່າວນ້ອຍ ເພິ່ນເຮັດໃຫ້. ໂດຍ. ແຕ່ວ່າຄັນເຮົາຕັ້ງທຳມະດາແບບຊີ້ ເຮັດເລີ່ມແລກນີ້ນະ ໃຜເຮັດກໍໄດ້ເນາະ ສາວແຫຼມເນາະ. ແຕ່ບັດແລ້ວເຮົາຈັ່ງວ່າກັນນ້ອງເອີຍ. ໂດຍ. ກໍເຫັນດີເນາະ ເປັນແນວໃດ ດີແຫຼະທີ່ວ່າເຮັດຢູທູບກະ ມັນກໍຊິໄດ້ ອີກຢ່າງເຮົາກໍບໍ່ໄດ້ລົງທຶນຫຍັງ ມີແຕ່ວ່າເຮົາກໍເຮັດວິຖີຊີວິດເຮົານ້ອງເອີຍ. ໂດຍ. ຜົວເຮັດຄລິບແບບໜຶ່ງ ເມຍກໍອັນ ປຶກສາກັນບໍ່ນີ້ ກ່ອນຊິເວົ້ານີ້ຫະ? ໂດຍ. ໂອ້ ປຶກສາກັນແລ້ວກໍມາຖາມອ້າຍ. ຖາມກະ ໂດຍ ເປັນຄວາມຄິດທີ່ວ່າດີ. ໂດຍ. ທີ່ວ່ານ້ອງກໍອີ່ຫຍັງກໍໄດ້ທີ່ວ່າມັນມີລາຍໄດ້ ນ້ອງເອີຍ ກໍເຮັດໂລດ. ໂດຍ. ແນວທີ່ວ່າລາຍໄດ້ທີ່ວ່າເຮັດໄດ້ເງິນກໍເຮັດນ້ອງເອີຍ. ໂດຍ. ໂດຍ. ເອົາຊະເນາະ ມີແຕ່ວ່າຄັນເຮົາຕັ້ງຊື່ຊ່ອງຢູທູບ ແລ້ວເຮົາຊິບອກປ້າລຸງເນາະ ໃຫ້ຕິດຕາມຊ່ອງນ້ອງ ນ້ອງວັນ. ໂດຍ. ຊື່ຊ່ອງແນວໃດເດ້ ນ້ອງວັນ ບ່າວວັນຄົນສູ້ຊີວິດບໍພີ່ນ້ອງ. ເອົາ ບັດແລ້ວເຮົາຈັ່ງຊິບອກເນາະວ່າຊື່ຊ່ອງຈັ່ງໃດ. ໂດຍ. ອັນນີ້ຫານ້ອງວົງ ນ້ອງພູວົງເນາະນະ. ໂດຍ. ໂດຍ. ໂດຍ ເອົາ ນ້ອງເອີຍ ເຮັດວຽກຊະເນາະ. ໂດຍ ໂດຍ. ນ້ອງກໍຢາກເຮັດຢູທູບພີ່ນ້ອງເອີຍ. ເອົາ ພີ່ນ້ອງເອີຍເນາະ ຖືວ່າມື້ນີ້ກໍມາອັບເດດເພື່ອແມ່ຕູ້ຄຳເນາະ ຄືບໜ້າຫຼານຊາຍເພິ່ນແລ່ນທໍ່ນ້ຳພີ່ນ້ອງເອີຍ ໃຫ້ແມ່ຕູ້ ແລ້ວກໍຊິຖົມເນາະ. ໄປ ນ້ອງກໍຄຳແນະນຳພີ່ນ້ອງເອີຍ ປຶກສາເຮັດຢູທູບ ເພິ່ນກໍວ່າ ໂອ້ ກໍບໍ່ມີບັນຫາຫຍັງພີ່ນ້ອງເອີຍ ເຮັດກັບບ່າວພາມີກໍບໍ່ເກັ່ງປານໃດ ແຕ່ວ່າຊິບອກເພິ່ນຢູ່ວິທີຕັດຄລິບ ເຮັດຄລິບອີ່ຫຍັງກັນເນາະ. ແຕ່ວ່າບັດຜ່ານລາຍໄດ້ແລ້ວກໍຕ້ອງໃຫ້ບ່າວນ້ອຍພີ່ນ້ອງເອີຍ ຈັນລາວເພິ່ນກອກຂໍ້ມູນພາສີອີ່ຫຍັງຕ່າງໆໃຫ້ພີ່ນ້ອງເອີຍ. ເອົາ ຖ້າວ່າຊື່ຊ່ອງນ້ອງເພິ່ນແນວໃດ ຂໍຄຳແນະນຳພີ່ນ້ອງແດ່ວ່າຊິໃສ່ຊື່ຈັ່ງໃດພີ່ນ້ອງເອີຍ. ໂດຍ ໄປ ພົບພໍ້ຄລິບໜ້າພີ່ນ້ອງເອີຍ. ຂອບບຸນຂອບຄຸນແມ່ບິ້ງພໍ່ເພັດຫຼາຍໆເດີແມ່ເອີຍ. ລູກສັ່ງປູນມາ ແລ້ວກະເຫຼັກເນາະ ແລ້ວກະເຫຼັກບູລອງນຳພີ່ນ້ອງເອີຍ ທີ່ວ່າຊ່າງລາວເພິ່ນຂຽນບິນໃຫ້ ບ່າວພາມີກໍໄປຊື້ເນາະ. ຂອບບຸນຂອບຄຸນພໍ່ກັບແມ່ທີ່ເຮັດເຮືອນເຮັດຊານນີ້ແຫຼະ ຊ່າງວ່າວັນພຸດເພິ່ນມາເລີ່ມງານພີ່ນ້ອງເອີຍ. ໄປ ພົບພໍ້ຄລິບໜ້າພີ່ນ້ອງ ສະບາຍດີ.